ສຳລັບວິທີການດາວໂຫຼດ ແລະ ຕິດຕັ້ງມັນກໍບໍ່ໄດ້ຍາກ, ກໍແຄ່ເຮົາເຂົ້າໄປທີ່ App Store ແລ້ວພິມຄົ້ນຫາຄຳວ່າອະນຸສິດ, ພິມ AN ອະນຸສິດ Plus ກໍຈະປາກົດຂຶ້ນມາ, ເຮົາກໍຕິກເຂົ້າໄປ, ມັນກໍຈະປາກົດເຂົ້າມາໜ້າດາວໂຫຼດ ແລະ ຕິດຕັ້ງ. ເຮົາກໍທຳການຕິດຕັ້ງ, ຫຼັງຈາກນັ້ນເຮົາກໍກົດເຂົ້າໄປທີ່ແອັບ, ກົດຄຳວ່າລົງທະບຽນ. ຫຼັງຈາກນັ້ນເຮົາກໍໃສ່ເບີໂທຂອງຕົວເອງເຂົ້າໄປ. ຫຼັງຈາກເຮົາໃສ່ເບີໂທສຳເລັດເປັນທີ່ຮຽບຮ້ອຍ, ເຮົາກໍໃສ່ລະຫັດແນະນຳ. ສຳລັບລະຫັດແນະນຳນີ້ຈະເປັນລະຫັດຂອງສາຂາອະນຸສິດ. ເຮົາພິມຄຳວ່າ 205WES. ຫຼັງຈາກໃສ່ລະຫັດຮຽບຮ້ອຍ, ເຮົາກໍກົດຄຳວ່າຕໍ່ໄປ. ລະຫັດກໍຈະຖືກສົ່ງໄປທີ່ເບີຂອງທ່ານ. ຫຼັງຈາກນັ້ນກໍກົດລະຫັດສີ່ຕົວເລກເຂົ້າໄປ ແລ້ວກົດຄຳວ່າຕໍ່ໄປ ແລ້ວກໍຈະເດ້ງເຂົ້າມາສູ່ໜ້ານີ້. ເຂົ້າມາສູ່ໜ້ານີ້ ເຮົາກໍໃສ່ລະຫັດຜ່ານທີ່ເຮົາຕ້ອງການຢາກໃສ່ ໃສ່ເຂົ້າໄປ, ໃສ່ວັນເດືອນປີເກີດ ແລ້ວກໍໃສ່ທີ່ຢູ່ເຂົ້າໄປໃຫ້ມັນຮຽບຮ້ອຍ. ທີ່ຢູ່ເຮົາໃສ່ວຽງຈັນກໍໄດ້ ແລ້ວກົດຄຳວ່າຢືນຢັນການລົງທະບຽນ ກໍເປັນອັນສຳເລັດເສັດສິ້ນ. ເຮົາກໍຈະໄດ້ຮັບຄູປອງສ່ວນຫຼຸດ 300,000 ກີບ. ຫາກທ່ານໃດບໍ່ສະດວກຕິດຕັ້ງດ້ວຍຕົນເອງ, ພະນັກງານອະນຸສິດສາຂາຄົງນະຄອນ ເມືອງຄົງເຊໂດນ ແຂວງສາລະວັນ ຍິນດີຕິດຕັ້ງໃຫ້ທ່ານຟຣີ.